ສະບາຍດີ ເອັຟຊີ ໝົດທຸກຜູ້ທຸກຄົນ ມາພໍ້ກັບຊ່ອງບ່າວເອນ້ອຍ ແກ້ວວິໄຊ ອີກຄືເກົ່າເດີພີ່ນ້ອງເດີ. ຕອນນີ້ຫາກຂ້ອຍເຂົ້າມາຫານ້ອງອຸທຸມພອນອີກຄືເກົ່າພີ່ນ້ອງເອີຍ. ຕອນນີ້ຂ້ອຍເຂົ້າມາຫາອີກເທື່ອທີສອງ ແລະ ຊິເຂົ້າມາຖາມເບິ່ງເພິ່ນ ເນື້ອໃນຂອງມັນຊິໄປແນວໃດ. ເອັຟຊີເຮົາທຸກຄົນກໍມາຕິດຕາມເບິ່ງນຳກັນເດີ. ຕອນນີ້ຂ້ອຍມາເຮືອນນ້ອງອຸທຸມພອນນີ້ແຫຼະ ກຳລັງຮອດເຮືອນເພິ່ນ. ໄປ ບໍ່ເວົ້າຫຼາຍຢາຍຫ່າງເນາະ ເອັຟຊີເນາະ ເຂົ້າໄປຖາມເບິ່ງເນື້ອໃນຂອງເພິ່ນຊິແນວໃດ. ເອັຟຊີເຮົາກໍຖ້າມາຟັງເບິ່ງນຳກັນເດີ ເອັຟຊີທຸກຄົນເດີ. ໂດຍ ສະບາຍດີລູກ. ສະບາຍດີ. ໂດຍ ອັນ ຢາກມາຖາມເບິ່ງນ້ອງນີ້ແຫຼະ ອັນມື້ນີ້ຫັ້ນເພິ່ນຊິພາໄປກວດບໍ່ລູກ? ໂດຍ. ເພິ່ນມາບອກມື້ວານນີ້ບໍ່? ໂດຍ. ໃຜມາບອກ? ບ່າວແກ້ວ. ບ່າວແກ້ວບໍ່ລູກ? ໂດຍ. ອັນຕອນຄ່ຳວານນີ້ຂ້ອຍກໍເຂົ້າມາຫາ ເຈົ້າໄປນາບໍ່ລູກວານນີ້ນະ? ໂດຍ. ໂດຍ ໄປກັບໃຜ? ໄປກັບເອື້ອຍ. ໄປກັບເອື້ອຍ. ໂດຍ. ເພິ່ນຫັ້ນມາຕອນມືດບໍ່ວານນີ້ ບ່າວແກ້ວ? ໂດຍ. ໂດຍ ແລະ ຢາກຖາມອີ່ຫຼ້າວ່າ ອັນເພິ່ນນັ້ນຊິພາໄປກວດ ອັນໂຕນັ້ນອີ່ຫຼ້າເປັນໃນຫຼັງຫັ້ນບໍ່ລູກ? ໂດຍ. ໂດຍ ອັນແມ່ເຈົ້າຢູ່ເຮືອນບໍ່? ໂດຍ. ໂດຍ ນັ້ນແຫຼະລູກເອີຍ ເພິ່ນກະຢາກໃຫ້ອີ່ຫຼ້າດີ ຢາກໃຫ້ອີ່ຫຼ້າເຊົາ ແຕ່ວ່າເພິ່ນພາໄປແລ້ວໄປນຳເພິ່ນເດີລູກເດີ. ໂດຍ. ແລ້ວມີໃຜແດ່ ອັນທີມງານເຂົ້າມາຫາອັນນ້ອງມື້ວານນີ້ມີບໍ່? ທໍ່ບ່າວແກ້ວບໍ່? ໂດຍ. ເຂົາບ່າວລີບໍ່ໄດ້ມາເນາະ? ບໍ່. ໂດຍ. ອັນຄືນວານນີ້ຫັ້ນ ບ່າວຕຽງບໍ່ເຂົ້າມາ? ໂດຍ. ໂດຍ ເຂົ້າມາຫາອີ່ຫຼ້າໃດ ຄືວ່າສະຫຼັງເຫັນລົດເພິ່ນເຂົ້າມາຕອນຄ່ຳບໍ່ລູກ? ຄືວ່າຕອນມືດ ຂ້ອຍວ່າບ່າວຕຽງມາຫາພວກເຈົ້າ. ມາກໍມີແຕ່ອີ່ຫຼ້າເດີ ຄັນເພິ່ນມາຖ່າຍທຳກະ ເພິ່ນວ່າສະບາຍດີ ກໍສະບາຍດີນຳເດີລູກເດີ ຍໍມື ໂດຍ ເວົ້ານັ້ນເດີລູກເດີ. ວານນີ້ຫັ້ນອອກນາ ບໍ່ໄດ້ເຂົ້າໂຮງຮຽນບໍ່? ຈັ່ງໄດ້ອອກນາມື້ວານນີ້? ມື້ວານນີ້ອອກນາໄປຫາປາ. ໄປຫາປາບໍ່ລູກ? ໂດຍ. ໄດ້ບໍ່? ໄດ້. ໄດ້ຫຼາຍບໍ່ລູກ? ໄດ້ສອງສາມໂຕ. ໄປເຮັດແນວໃດ? ໄປສະ? ໂດຍ. ສະອັນນ້ຳໜອງບໍ່ ຫຼືໃນຮ່ອງ? ນ້ຳໜອງ. ໂດຍ ໂດຍ ໄດ້ຫຼາຍເຕີບເນາະລູກ? ໂດຍ. ໄປກັບເອື້ອຍ? ໂດຍ. ໂດຍ ໂດຍ ອີ່ຫຼ້າເດ້ຊະ ກໍໄປນຳກັນບໍ່ລູກວານນີ້? ບໍ່ໄດ້ໄປ ຢູ່ເຮືອນບໍ່ລູກ? ໂດຍ. ແລະອັນລຸງຊິຖາມວ່າ ເຈົ້າຕອນນີ້ຫັ້ນ ສົມມຸດວ່າລຳບາກຫຍັງແຮງກວ່າໝູ່ ແລະຖືວ່າອີ່ຫຼ້ານີ້ຄິດວ່າຢາກໄດ້ຫຍັງ ຢາກເຮັດຫຍັງ ອັນໃນຄອບຄົວອີ່ຫຼ້ານີ້ນະ ຕອນນີ້ນະ? ຢາກໄດ້ຫ້ອງນ້ຳ. ໂດຍ. ເວົ້າແຮງເດີລູກເດີ. ໂດຍ. ຖືວ່າລຳບາກແຮງເລີຍແມ່ນຫ້ອງນ້ຳເນາະລູກເນາະ. ໂດຍ. ອັນນີ້ເດ້ຊັ້ນນະ ແບບພະຍາດຢູ່ໃນໂຕເຈົ້ານີ້ເດ້ ອີ່ຫຼ້າບໍ່ຢາກດີຢາກເຊົາບໍ່? ກໍຢາກດີຢູ່ບໍ່ລູກ? ຢາກດີກໍມື້ນີ້ແຫຼະຊິຮູ້ລູກເອີຍ ເພິ່ນຊິພາໄປກວດ ໄປກວດວ່າພະຍາດຫຍັງ ບາງເທື່ອເພິ່ນກະຊິຊ່ອຍທຸກສິ່ງທຸກຢ່າງຫັ້ນແຫຼະ ຖືວ່າຢາກໃຫ້ອີ່ຫຼ້າດີ ອີ່ຫຼ້າເຊົາຫັ້ນແຫຼະ ແຕ່ວ່າອັນເລື່ອງການຮຽນກໍບໍ່ໃຫ້ປະເດີລູກເດີ. ໂດຍ. ຮຽນໃຫ້ມີລະດັບຄວາມຮູ້ເກັ່ງໆ ຖືວ່າເຮົາມີລະດັບຄວາມຮູ້ແລ້ວ ເຮົາຢາກໄປເຮັດລາເຮັດການຢູ່ໃສກໍໄດ້ລູກເອີຍ. ເດີ ຫຼ້ານ້ອຍເດ້ກໍຮຽນບໍ່ລູກ? ບໍ່. ບໍ່ໄດ້ຮຽນ. ໂດຍ. ຮຽນແຕ່ເຈົ້າຜູ້ດຽວເນາະລູກເນາະ. ໂດຍ. ເຈົ້າຮຽນຢູ່ຫ້ອງ ປໍ ໃດລະດຽວນີ້? ຫ້ອງ ປໍ 2. ຫ້ອງ ປໍ 2. ໂດຍ. ອັນອີ່ຫຼ້າກໍຂຽນໄດ້ຢູ່ບໍ່ດຽວນີ້? ຂຽນໄດ້. ຂຽນໄດ້ແລ້ວເນາະລູກ. ໂດຍ ຖືວ່າອັນອີ່ຫຼ້າຫັ້ນ ດຽວນີ້ຫັ້ນຢາກໃຫ້ອັນໂຕທີ່ອັນພ ພະຍາດໃນຫຼັງເຈົ້ານີ້ຢາກໃຫ້ເຊົາເນາະລູກເນາະ. ໂດຍ. ໂດຍ ໂດຍ ເວົ້າແຮງເດີລູກເດີ ມັນ ອີຫຼ້າຢາກເວົ້າຄ່ອຍເພິ່ນຈັກໜ່ອຍ ອີລຸງບໍ່ໄດ້ລືມໄມມາ ບໍ່ໄດ້ຖືໄມມານຳ. ແຕ່ມື້ນີ້ຫັ້ນເພິ່ນໃຫ້ຖ້າຢູ່ໃນເຮືອນນີ້ບໍ່ລູກ? ໂດຍ. ໂດຍ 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 ສັກໜ້ອຍບໍ່ເພິ່ນຊິມາສູ່ໄປ? ໂດຍ. ໂດຍ ໄປນຳເພິ່ນນັ້ນແຫຼະລູກເອີຍ ຢາກດີຢາກເຊົາ ນີ້ແຫຼະ. ອັນແຕ່ລະມື້ຫັ້ນ ແມ່ຫາຫຍັງມາສູ່ອີຫຼ້າກິນ? ຫາກະປູ ຫາຫອຍ ບາງເທື່ອ. ໂດຍ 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 ກະປູຫອຍເນາະລູກເນາະ. ໂດຍ. ອີຫຼ້າກໍໄປເອງຢູ່ບໍ່ ໄປຫານະ? ເຄີຍໄປບໍ່ ໄປຫາຂຸດຫາຫຍັງ ຂຸດກະປູກະຫຍັງກໍດີ? ເຄີຍໄປຢູ່ນຳເອື້ອຍ. ໂດຍ ອັນ ຄືວານນີ້ໄປຈັບປາເນາະ. ໂດຍ. ກໍຖືວ່າເພິ່ນກໍເປັນຄົນດຸໝັ່ນຂະຫຍັນພຽນຢູ່ໃດ໋ FC ທຸກຄົນເລີຍ. ມື້ໃດເພິ່ນບໍ່ໄດ້ໄປໂຮງຮຽນ ເພິ່ນກໍໄດ້ໄປຫາຢູ່ຫາກິນມາສູ່ແມ່ກິນ. ລາງເທື່ອແມ່ຫັ້ນໄປຕັດອ້ອຍບໍ່? ລາວມາ. ບາງມື້ນະ ບາງມື້ກໍແມ່ໄປບໍ່ ຕັດອ້ອຍ ໄປຫາເງິນມາ? ບາງມື້ກໍໄປ ບາງມື້ກໍບໍ່ໄປ. ໂດຍ ເພິ່ນກໍໄປ ອ້ອຍໝົດແລ້ວກໍລາວກໍບໍ່ໄປ. ໂດຍ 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 ແມ່ນັ້ນບາງມື້ກໍໄປຕັດອ້ອຍເນາະ. ໂດຍ. ໄປຫາເງິນມາສູ່ເຂົາອີຫຼ້າຫັ້ນແຫຼະ. ອີຫຼ້າມາຢູ່ນີ້ຫັ້ນ ກໍບໍ່ຄິດຮອດບໍ່ພໍ່? ກໍຄິດຮອດ. ຄິດຮອດຢູ່ບໍ່ລູກ? ໂດຍ. ອັນພໍ່ເຈົ້າຫັ້ນ ຈັກປີແລ້ວ ອັນເພິ່ນຖືກຄຸກມານີ້ບໍ່ລູກ? 3 ປີ. 3 ປີແລ້ວ. ໂດຍ. ແຕ່ວ່າອັນຍັງບໍ່ຮູ້ຈັກວ່າເພິ່ນຊິໄດ້ອອກເນາະລູກເນາະ. ໂດຍ. ແລ້ວມາອັນເພິ່ງພາອາໄສຢູ່ນຳແມ່ເຖົ້າຢູ່ພີ້ບໍ່? ໂດຍ. ຈັກເດືອນແລ້ວເຈົ້າມາຢູ່ພີ້ນະ? 2-3 ເດືອນ. 2-3 ເດືອນແລ້ວ. ໂດຍ. ໂດຍ. ພໍ່ຈັບໄປ. ເວົ້າແຮງໆແດ່ລູກ. ມາຢູ່ກໍຕອນພໍ່ຈັບໄປ. ໂດຍ ຕອນພໍ່ຈັບໄປ. ໂດຍ ກໍມາເຮັດໄຮ່ເຮັດນານຳແມ່ໃຫຍ່ຢູ່ພີ້ເນາະລູກ. ໂດຍ. ອີຫຼ້າໄດ້ເວົ້າເບິ່ງດູ ທ້າທາຍ FC ເບິ່ງດູລູກ ເວົ້າສູ່ FC ຟັງເບິ່ງດູລູກ. ອັນ ອີລຸງຊິເອົາເງິນໃຫ້ ເອົາຢູ່ບໍ່ລູກ? ເອົາບໍ່? ບໍ່ລູກ ເອົາບໍ່? ເອົາເງິນໄປໂຮງຮຽນ ໄປໂຮງຮຽນເດີ. ຄຳຢາກໄດ້ເງິນນຳອີລຸງເດີ ໄປໂຮງຮຽນເດີ ເຈົ້າກໍເດີ. ໂອ້ ຜູ້ນ້ອຍນີ້ບໍ່ເປັນເວົ້າ FC ທຸກຄົນເດ້ ຜູ້ນ້ອງນີ້. ອີຫຼ້າເດ້ ຊະ ມື້ນີ້ບໍ່ໄດ້ໄປແລ້ວໂຮງຮຽນມື້ນີ້ເນາະ ຂາດແລ້ວມື້ນີ້ເນາະ. ໂດຍ. ຖືວ່າເພິ່ນພາໄປກວດເນາະ. ໂດຍ. ໂດຍ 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 ຈັກໜ້ອຍເພິ່ນກໍມາແລ້ວນີ້ ກໍຂອງເພິ່ນເວົ້າແລ້ວເດ້ ເພິ່ນວ່າຊິພາໄປແລ້ວ ເພິ່ນຕ້ອງພາໄປ ແຕ່ມີແຕ່ລໍຖ້າເພິ່ນຢູ່ໃນເຮືອນເດີລູກເດີ. ໂດຍ. ຖ້າເບິ່ງເພິ່ນມາແລ້ວຢ່າໄປທາງອື່ນເດ້ ຢ້ານເພິ່ນມາແລ້ວບໍ່ຄົບໄດ໋ລູກ. ພາແມ່ຖ້າຢູ່ເຮືອນເດີ. ໂດຍ. ອັນ ປັ້ນເຂົ້າແລ້ວ ຕອນນີ້ຍັງບໍ່ທັນໄດ້ກິນເຂົ້າບໍ່ລູກ? ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນຕອນເຊົ້ານີ້ເນາະ. ຊິກິນເຂົ້າກັບຫຍັງລູກຕອນເຊົ້ານີ້? ຕອນເຊົ້າກໍຍັງບໍ່ໄດ້ເຮັດກິນ. ມີຫຍັງເຮັດກິນອີຫຼ້າ? ປາອີຫຼ້າເອົາມາວານນີ້ບໍ່? ກົບບໍ່ ບາງເທື່ອກໍກົບ ບາງເທື່ອກໍ ບໍ່ແລ້ວ ຕອນເຊົ້າດຽວນີ້ນະ ອີຫຼ້ານັ້ນຍັງບໍ່ທັນໄດ້ກິນເນາະ. ໂດຍ. ແຕ່ວ່າມີຢູ່ບໍ່ແນວກິນນະ? ມີຢູ່. ອັນຫຍັງລູກ? ບາງເທື່ອກໍແມ່ໃຫ້ໄປຊື້ໝີ່. ຊື້ໝີ່. ໂດຍ. ກິນໝີ່ກັບເຂົ້າບໍ່ລູກ? ໂດຍ. ແລ້ວບໍ່ ກິນໝີ່ກັບເຂົ້າກະ? ແລ້ວ. ໂດຍ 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 ນີ້ແຫຼະ ອັນ FC ເອີຍ ມື້ນີ້ອັນຖືວ່າ ບ່າວແກ້ວ ບ່າວແກ້ວບໍ່ຊິພາໄປກວດມື້ນີ້? ໂດຍ. ບ່າວແກ້ວຊິໄດ້ພານ້ອງເພິ່ນໄປກວດເບິ່ງພະຍາດເພິ່ນໃນຫຼັງນີ້ແຫຼະມື້ນີ້ນັ້ນ. ຖືວ່າຊິພະຍາດຫຍັງກະຊິພຸ້ນແຫຼະ ມື້ແລງເພິ່ນກັບມາພຸ້ນແຫຼະຈັ່ງຊິຮູ້ FC ທຸກຄົນເລີຍ. ແຕ່ເພິ່ນກໍລໍຢູ່ ລໍຖ້າບ່າວແກ້ວ ເພິ່ນມາບອກໄວ້ແລ້ວເນາະ ເພິ່ນວ່າມື້ນີ້ເນາະ. ໂດຍ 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 ໂດຍ. ອ່ະ ບາດນີ້ກະລຸງກະບໍ່ມີຫຍັງຫຼາຍແຫຼະ ມີແຕ່ອີລຸງຊິເອົາເງິນໃຫ້ຊຸມອີຫຼ້ານີ້ ພໍໄດ້ໄປຊື້ກິນຢູ່ໂຮງຮຽນເດີລູກເດີ. ໂດຍ. ອີ່ລຸງໃຫ້ລູກ. ໂດຍ. ລູກ ຍົກມືຂຶ້ນລູກ. ໂດຍ. ອ້າວ ເກັບໄວ້ເດີລູກເດີ ເກັບໄວ້ໄປໂຮງຮຽນ. ຖ້າວ່າໝາກພິກແປ້ງນົວບໍ່ມີ ກະໃຫ້ແມ່ໄປຊື້ໝາກພິກແປ້ງນົວມາກິນເດີລູກເດີ. ໂດຍ. ໄປໂຮງຮຽນນະ ແມ່ເຄີຍໃຫ້ເງິນຜູ້ໜຶ່ງຈັກພັນລູກ? ສອງ ບາງເທື່ອກໍພັນ. ເວົ້າແຮງໆແດ່ລູກ. ສອງ ບາງເທື່ອກໍພັນ. ໂດຍ ແນວນັ້ນບໍ່? ອີ່ຫຼ້າໄປແລ້ວ ຊື້ຫຍັງໄປແລ້ວ ເງິນ 2,000 ນະ? ຊື້ວື່ນກິນ. ຊື້ວື່ນກິນ. ໂດຍ. ໂດຍ. ໝົດບໍ່ແຕ່ລະມື້ອີ່ຫຼ້າໄປນະ ເງິນ 2,000 ນະ? ໝົດ. ຊື້ຂະໜົມອັນລະ 1,000 ສອງຖົງກໍ ໂອ້ ໂດຍ ໂດຍ. ແນວນີ້ແຫຼະ FC ທຸກຄົນເອີຍ ຖືວ່າບ່າວແອນ້ອຍ ແກ້ວວິໄຊ ກໍໄດ້ມາຖ່າຍຮູບພາບບັນຍາກາດຂອງນ້ອງໆເພິ່ນຕອນເຊົ້າມື້ນີ້ເນາະ. ກະມາຖາມເພິ່ນ ເພິ່ນກໍເວົ້າວ່າຊິໄດ້ໄປກວດມື້ນີ້ແຫຼະວ່າ ຖືວ່າບ່າວແກ້ວເນາະ ຊິໄດ້ພາໄປກວດເບິ່ງນ້ອງໆເຮົານີ້ແຫຼະ ວ່າຊິພະຍາດຫຍັງ ເປັນຫຍັງ ກະຈັ່ງພຸ້ນແຫຼະ ມື້ແລງເດີ FC ທຸກຄົນເດີ ບາງເທື່ອກໍຊິຮູ້ວ່າພະຍາດຂອງເພິ່ນເນາະ ຖືວ່າເພິ່ນຊິໄດ້ໄປໂຮງໝໍມື້ນີ້ຫັ້ນນະ ໄປກວດເບິ່ງ. ຖືວ່າບ່າວແອນ້ອຍ ແກ້ວວິໄຊ ກໍຊິໄດ້ມາອັດຄລິບສູ່ FC ຟັງອີກເທື່ອໜຶ່ງຊັ້ນນະ. ເທື່ອນີ້ເປັນເທື່ອທີສອງເດີ ບ່າວແອນ້ອຍ ແກ້ວວິໄຊ ມາອັດຄລິບນ້ອງໆເຮົາ. ນ້ອງຫຍັງກໍລູກ? ນ້ອງ ນ້ອງອຸທຸມພອນ. ໂດຍ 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 ໂດຍ. ແນວນັ້ນແຫຼະລູກ ບາດນີ້ ຢ້ານອີ່ຫຼ້າຂຶ້ນໄປກະກຽມ ຖ້າເພິ່ນລູກ ຂຶ້ນໄປກິນເຂົ້າກິນນ້ຳເດີ ຖ້າເພິ່ນເດີ ຈັກໜ່ອຍເພິ່ນມາ ບໍ່ໄປທາງອື່ນເດ້ລູກເດີ. ບາດນີ້ກະມີແຕ່ໃຫ້ອີ່ຫຼ້າຂຶ້ນໄປຫາກະກຽມບາດນີ້ ໄປລູກ. ຖືວ່າບ່າວແອນ້ອຍກໍໄດ້ມາຖາມຂ່າວຄາວເລື່ອງລາວຂອງນ້ອງໆເຮົານີ້ແຫຼະນີ້ເນາະ ອີກເປັນເທື່ອທີສອງນີ້ເນາະ. ຂ້ອຍກໍໄດ້ມາຕອນເຊົ້ານີ້ ມາຖາມເພິ່ນເນາະ ໄດ້ຍິນຮູ້ຂ່າວຮູ້ຄາວວ່າບ່າວແກ້ວເນາະ ຈະໄດ້ພານ້ອງເຮົານີ້ໄປກວດມື້ນີ້ຢູ່ໂຮງໝໍ ແຕ່ວ່າພະຍາດຫຍັງກໍຍັງບໍ່ທັນຮູ້ເດີ FC ທຸກຄົນເດີ. ຖ້າ ຫຼືວ່າມື້ອື່ນພຸ້ນແຫຼະ ຫຼືວ່າມື້ໃດກໍຕາມ ບ່າວແອກໍຍັງຊິມາອັດຄລິບອອກໄປໃຫ້ FC ຟັງນຳ ເຫັນນຳ ຮູ້ຈັກນຳອີກເທື່ອໜຶ່ງ. ຖືວ່າຕອນນີ້ກໍເພິ່ນຍັງບໍ່ທັນໄດ້ໄປກວດ ແລະ ຍັງບໍ່ຮູ້ພະຍາດຂອງເພິ່ນເນາະ. ມາຮອດນີ້ກໍຈົບຄລິບເດີ FC ທຸກຄົນເດີ. ຖ້າຕິດຕາມຄລິບໜ້າ ຄລິບນີ້ຄຳວ່າລາພີ່ລານ້ອງ FC ທຸກຄົນຢູ່ດີມີແຮງ ລ່ຳລວຍເດີ FC ໝົດທຸກຄົນ ຜູ້ທີ່ຕິດຕາມບ່າວແອມາຕະຫຼອດກໍດີ.